ພື່ອເປັນການກະຕຸກຊຸກຍູ້ ແລະ ສົ່ງເສີມການຜະລິດດ້ານກະສິກຳ, ອຸດສາຫະກຳ ແລະ ຫັດຖະກຳຢູ່ພາຍໃນເມືອງໄດ້ຂະຫຍາຍຕົວຕໍ່ເນື່ອງ, ເຮັດໃຫ້ການຜະລິດຕິດພັນກັບຕະຫຼາດ ແລະ ສົ່ງອອກ, ທັງເພື່ອຊຸກຍູ້ການຜະລິດເປັນສິນຄ້າຂອງປະຊາຊົນ ແລະ ຄອບຄົວຕົວແບບ, ຜະລິດສິນຄ້າໃຫ້ເຕີບໃຫຍ່ເຂັ້ມແຂງ, ເປີດກວ້າງດ້ານການຄ້າ, ການບໍລິການ ແລະ ການທ່ອງທ່ຽວຂອງເມືອງໃຫ້ຂະຫຍາຍຕົວກວ້າງຂວາງ, ພ້ອມທັງເປັນການແລກປ່ຽນບົດຮຽນຂອງຊາວກະສິກອນ, ຊາວຫັດຖະກຳ, ຄອບຄົວຕົວແບບ, ຜູ້ທຳການຜະລິດ ແລະ ສິນຄ້າໂອດອບພາຍໃນເມືອງ ແລະ ຕ່າງເມືອງ. ດັ່ງນັ້ນ, ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດງານວາງສະແດງສິນຄ້າປະຈຳປີ 2016 ຄັ້ງທີ 21 ຂຶ້ນໃນວັນທີ 19 ກຸມພາຜ່ານມາ ຢູ່ທີ່ບ້ານແຈ້ງສະຫວ່າງ, ກຸ່ມບ້ານອີໄລ, ໂດຍການເປັນປະທານຂອງທ່ານ ວິລະສັກ ນາມມຸນຕີ ເຈົ້າເມືອງນາຊາຍທອງ, ເຊິ່ງມີທ່ານ ແກ້ວພິລະວັນ ອາໄພລາດ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານຮອງສາດສະດາຈານ ຄຳຜາດ ສຸລິນພູມີ ລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ປ່າໄມ້, ຫົວໜ້າກົມສົ່ງເສີມການຜະລິດເປັນສິນຄ້າ, ທ່ານຫົວໜ້າພະແນກອຸດສາຫະກຳການຄ້າ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນຕອນທ້າຍ, ບັນດາປະທານ ແລະ ຜູ້ເຂົ້າຮ່ວມຍັງໄດ້ຢ້ຽມຊົມ ແລະ ຊື້ສິນຄ້າໃນງານວາງສະແດງຄັ້ງນີ້, ເຊິ່ງປະກອບມີ 322 ຮ້ານ, ໂດຍທຽບໃສ່ປີຜ່ານມາເຫັນວ່າຮ້ານວາງສະແດງສິນຄ້າທີ່ເຂົ້າຮ່ວມແມ່ນເພີ່ມຂຶ້ນ 5 ສ່ວນຮ້ອຍ ແລະ ມູນຄ່າລວມຂອງສິນຄ້າກໍເພີ່ມຂຶ້ນ 15 ສ່ວນຮ້ອຍ, ໂດຍມີມູນຄ່າ 4 ຕື້ກວ່າກີບ, ເຊິ່ງຄາດວ່າລາຍຮັບຈາກການຂາຍສິນຄ້າໃນງານຕະຫຼາດນັດປີນີ້ຈະມີມູນຄ່າເພີ່ມຂຶ້ນ. ພ້ອມດຽວກັນນັ້ນ, ນອກຈາກການວາງສະແດງຂາຍສິນຄ້າຕາມເປົ້າໝາຍທົ່ວໄປແລ້ວ, ຍັງມີລາຍການຄົບງັນມ່ວນຊື່ນຕ່າງໆອີກ, ໂດຍງານແມ່ນເປີດນັບຕັ້ງແຕ່ວັນທີ 9 ຫາ 15 ກຸມພາ 2016. ແລະ ມາຮອດວັນທີ 15 ກຸມພາຜ່ານມາ, ງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2016 ຂອງເມືອງນາຊາຍທອງ ນະຄອນຫຼວງວຽງຈັນ ກໍໄດ້ປິດລົງດ້ວຍຜົນສຳເລັດ, ໂດຍການເຂົ້າຮ່ວມຂອງທ່ານຮອງສາດສະດາຈານ ຄຳຜາດ ສຸລິນພູມີ ລັດຖະມົນຕີຊ່ວຍວ່າການກະຊວງກະສິກຳປ່າໄມ້, ທ່ານ ວິລະສັກ ນາມມົນຕີ ເຈົ້າເມືອງນາຊາຍທອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ເຊິ່ງຕະຫຼອດ 7 ວັນໃນການຈັດງານຕະຫຼາດນັດຄັ້ງນີ້ ແມ່ນມີບັນຍາກາດທີ່ຄຶກຄື້ນ, ມີຫຼາຍສີສັນກວ່າທຸກໆປີຜ່ານມາ, ມີສິນຄ້າຫຼາຍປະເພດທີ່ດຶງດູດມວນຊົນທີ່ເຂົ້າຮ່ວມທ່ຽວຊົມ ແລະ ຊື້ສິນຄ້າ. ເວົ້າລວມແລ້ວການຈັດງານແມ່ນມີຜົນສຳເລັດຕາມແຜນການທີ່ກຳນົດໄວ້. ໃນທ້າຍຂອງພິທີຍັງໄດ້ມີການມອບໃບຍ້ອງຍໍໃຫ້ບັນດາຫ້າງຮ້ານ ແລະ ສິນຄ້າຄອບຄົວຕົວແບບ ທີ່ມີຄວາມພົ້ນເດັ່ນໃນການນຳເອົາສິນຄ້າເຂົ້າຮ່ວມໃນງານວາງສະແດງ ຈຳນວນ 71 ຫົວໜ່ວຍ ແລະ ມອບໃບຊົມເຊີຍໃຫ້ອີກຈຳນວນ 12 ຫົວໜ່ວຍ.